ສືອຊ່ວງສອງຢູ່ຮ່ອງນ້ຳຫວັງ ວ່າຈະເປັນຈັ່ງໃດ ພີ່ນ້ອງມາຕິດຕາມນຳກັນ ຕິດຕາມນຳກັນເດີ ພີ່ນ້ອງເອີຍ ໃຜຈະໃສ ໃຜຈະເຂົ້າໃສກໍຈະຮູ້ຜົນ ທີ່ດາ ທີ່ສັກຢ່າງຫົວ ສະໂຕເພງ ສົ່ງເຂົ້າປະກວດຮ່ອງນ້ຳຫວັງ ຄົນຈະມາພົບກັນຈະໄປເຮືອຊ່ວງສອງ ຮ່ອງນ້ຳຫວັງຕອນນີ້ ຮ່ອງນ້ຳຫວັງແລ້ວຕີໃຫ້ເສັດນີ້ ຈະໄປເຮືອຊ່ວງສອງ ໄລ່ໜ້າໄລ່ຕາມນີ້ໄປແລ້ວ ພີ່ນ້ອງເອີຍ ກັນວ່າເຮືອຊ່ວງຈາກບ້ານໜອງປາໃນ ໃນນາມຂອງຈຳປາ ເຮືອຊ່ວງສອງ ລອຍໜ້າລອຍຕາ ຕີຫ່າງແຊງອອກມາ ສ່ວນອີກລຳໜຶ່ງ ຕຸ້ຍສັກຢາງົວ ຖ້າບໍ່ຊະນະ ກະເອົາຢາງົວໄປສັກໃສ່ຄົນ ຕາຍ ຕາຍ ເວົ້າໃຫ້ລຳໜຶ່ງ ໃນນາມຂອງຈຳປາ ເຮືອຊ່ວງ ຕີຫ່າງແຊງລະເວີຍ ຍັງອີກປະມານ 100 ແມັດສຸດທ້າຍ ຈະເຂົ້າເສັ້ນໄຊ ຈະເບິ່ງດີໆ ຕອນນີ້ຈຳປາເຮືອຊ່ວງເລີ່ມຈະຕີຫ່າງແຊງໜີ ຕີຫ່າງແຊງໜີຈາກພອນພັດທິດາ ຕຸ້ຍສັກຢາງົວ ວ່າແລ້ວເຂັມຢາ ເຂັມຢາຈະຢູ່ກົ້ນຄົນແລ້ວ ເອົາ ພີ່ນ້ອງເອີຍ ເອົາແລ້ວ ກຳລັງຈະເຂົ້າເສັ້ນໄຊ ຕອນນີ້ຈຳປາເຮືອຊ່ວງສອງ ຕີຫ່າງແຊງໜີ ນ້ຳຫວັງໄລ່ເຂົ້າ ເສັ້ນ ໄຊ ແມ່ນດ້ວຍທັງສອງລຳເຂົ້າຮອບຮອງຊະນະເລີດເປັນທີ່ຮຽບຮ້ອຍແລ້ວ ເຈົ້າເລີຍບໍ່ອອກອາວຸດໃຫ້ກັນເບິ່ງພໍປານໃດ. ຈຳປາເຮືອຊ່ວງສອງຊະນະເຂົ້າເປັນອັນດັບໜຶ່ງຂອງສາຍເອ ແລະ ຕຸ້ຍສັກຢາງົວ ພອນເພັດທິດາເຂົ້າເປັນອັນດັບທີສອງຂອງສາຍເອຕາມລຳດັບ. ເຈົ້າ. ເຈົ້າ.